ແລ້ວ ມື້ນີ້ເຮົາຈະມາຝຶກນັກຮຽນອ່ອນເນາະ ປະຈຳອາທິດຂອງເຮົາ ປະຈຳມື້ຂອງເຮົາແມ່ນບໍ່ເນາະ. ນີ້ຄູຈະໃຫ້ທ້າວແຊມເນາະ ຫົວໜ້າພາສາລາວອອກມາຈັບບັດຄຳສັບທີ່ຄູກຽມມາໃຫ້ໝູ່ອ່ານເນາະ. ເອົາກຽມອອກມາເລີຍທ້າວແຊມ ແລະນັກຮຽນອ່ອນໃນຫ້ອງເຮົາມີສີ່ຄົນແມ່ນບໍ່ເນາະ ເອົາອອກມາເລີຍ. ເອົາ ຄູຈະໄດ້ທ້າວແຊມ ຄູຈັບບັດ ແລະພວກຫຼານອ່ານຕາມບັດທີ່ຄູຂຽນມາ ກະກຽມມາເນາະ ວ່າພວກຫຼານຊິເປັນແນວໃດ. ສຽງນີ້ອ່ານວ່າຫຍັງ? ຂ້ອຍຈະໄປວຽງບໍ່? ແມ່ນບໍ່ແຊມ? ຈັນລະ ສະຫຼະອື ມື້ ມີປະ? ນີ້ອ່ານວ່າຫຍັງ? ຂ້ອຍກຳລັງຮຽນໜັງສື. ເບນ ນີ້ອ່ານວ່າຫຍັງ? ຂ້ອຍຈະໄປຕະຫຼາດ ແມ່ນບໍ່? ເຕ ນີ້ອ່ານວ່າຫຍັງ? ອ່ານບໍ່ໄດ້ນະ. ເປັນຫຍັງຈຶ່ງອ່ານບໍ່ໄດ້ນະ? ຂ້ອຍອ່ານບໍ່ໄດ້ນະ. ເປັນຫຍັງຈຶ່ງອ່ານບໍ່ໄດ້? ຂ້ອຍອ່ານບໍ່ໄດ້ນະ. ເປັນຫຍັງຈຶ່ງອ່ານບໍ່ໄດ້ນະ? ຕີ ຂ້ອຍອ່ານບໍ່ໄດ້ນະ. ຂ້ອຍອ່ານບໍ່ໄດ້ນະ. ເອີ ແມ່ນເນາະ.